ໄປເບິ່ງກັນທີ່ຮອງຫົວໜ້າກຳມາທິການສຶກສາສົງແຂວງຈຳປາສັກ ລົງຕິດຕາມຊຸກຍູ້ວຽກງານສຶກສາສົງຢູ່ໂຮງຮຽນມັດທະຍົມຕອນຕົ້ນເມືອງຊະນະສົມບູນ. ວັນທີ 26 ພະຈິກນີ້, ພະອາຈານ ສີເມືອງ ວົງທະທອງດຳ ຄະນະບໍລິຫານງານປະຈຳການອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ຮອງຫົວໜ້າກຳມາທິການສຶກສາສົງແຂວງ, ຫົວໜ້າຫ້ອງການກຳມາທິການສຶກສາສົງແຂວງ ໄດ້ລົງຕິດຕາມຊຸກຍູ້ວຽກງານສຶກສາສົງຢູ່ໂຮງຮຽນມັດທະຍົມຕອນຕົ້ນສົງເມືອງຊະນະສົມບູນ. ກອງປະຊຸມໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມຂອງຫ້ອງການອົງການພຸດທະສາສະໜາສຳພັນລາວເມືອງ ໂດຍມີພະອາຈານ ຄຳພາກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວແຂວງ, ປະທານອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ, ຮອງຫົວໜ້າກຳມາທິການສຶກສາສົງແຂວງ, ຜູ້ອຳນວຍການໂຮງຮຽນມັດທະຍົມສົມບູນຕອນຕົ້ນສົງເມືອງຊະນະສົມບູນ, ພະອາຈານ ບົວແກ້ວ ແກ້ວວົງສາ ກຳມະການອົງການພຸດທະສາສະໜາສຳພັນລາວແຂວງ, ຮອງປະທານອົງການພຸດທະສາສະໜາສຳພັນລາວເມືອງ, ຫົວໜ້າກຳມາທິການສຶກສາສົງເມືອງ, ທ່ານ ຄຳຫຼັນ ຄຳພູມີ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ທ່ານ ເດືອນພອນ ສີບຸນເຮືອງ ຮອງປະທານແນວລາວສ້າງຊາດເມືອງ, ມີຄະນະປະຈຳອົງການພຸດທະສາສະໜາສຳພັນລາວເມືອງ ພ້ອມດ້ວຍຄະນະຄູອາຈານພາຍໃນໂຮງຮຽນມັດທະຍົມຕອນຕົ້ນສົງເມືອງເຂົ້າຮ່ວມ. ໂອກາດນີ້ ທ່ານ ວັນດີ ລັດຕະນະສິງ ຮອງຜູ້ອຳນວຍການໂຮງຮຽນມັດທະຍົມຕອນຕົ້ນສົງເມືອງ ລາຍງານການຈັດຕັ້ງປະຕິບັດໃນການຮຽນການສອນຂອງໂຮງຮຽນມັດທະຍົມຕອນຕົ້ນສົງເມືອງໃຫ້ຮູ້ວ່າ ໂຮງຮຽນມັດທະຍົມຕອນຕົ້ນສົງເມືອງຊະນະສົມບູນ ປະກອບມີຄູສອນທີ່ເປັນພະສົງຫົກອົງ ແລະ ຄູຄະລືຫັດມີສີ່ທ່ານ. ມີນັກຮຽນທີ່ເປັນສາມະເນນຮຽນຢູ່ຊັ້ນປະຖົມ ປ.1 ຈົນຮອດ ປ.5 ມີ 35 ອົງ ແລະ ນັກຮຽນທີ່ເປັນສາມະເນນແຕ່ຊັ້ນ ມ.1 ຫາ ມ.4 ມີ 11 ອົງ ແລະ ນັກຮຽນທີ່ເປັນສາມະເນນແຕ່ຊັ້ນ ມ.1 ຫາ ມ.4 ມີ 117 ອົງ. ພາຍຫຼັງທີ່ທາງອົງການພຸດທະສາສະໜາສຳພັນລາວເມືອງ ຮ່ວມກັບອົງການປົກຄອງເມືອງ ໄດ້ຍົກຍ້າຍສະຖານທີ່ຮຽນຈາກໂຮງຮຽນມັດທະຍົມຕອນຕົ້ນສົງຫຼັງເກົ່າຢູ່ບ້ານສະພາຍ ຍ້າຍມາຢູ່ໂຮງຮຽນມັດທະຍົມຕອນຕົ້ນສົງຫຼັງໃໝ່ ຢູ່ວັດຫຼວງເມືອງຊະນະສົມບູນ ກໍໄດ້ຮັບຄວາມສະດວກສະບາຍຫຼາຍດ້ານ. ຕອນທ້າຍກອງປະຊຸມ ພະອາຈານປະລິນຍາໂທ ສີເມືອງ ວົງທະທອງດຳ ຄະນະບໍລິຫານງານປະຈຳການອົງການພຸດທະສາສະໜາສຳພັນລາວແຂວງ ໄດ້ມີຄຳເຫັນ ກ່ອນອື່ນໄດ້ກ່າວຍ້ອງຍໍຊົມເຊີຍມາຍັງອົງການພຸດທະສາສະໜາສຳພັນລາວເມືອງ ພ້ອມດ້ວຍຄະນະພັກອົງການປົກຄອງເມືອງ ທີ່ໄດ້ພ້ອມກັນເອົາໃຈໃສ່ນຳພາຊີ້ນຳວຽກງານການສຶກສາສົງຂອງເມືອງ ໄດ້ຕາມລະດັບຄາດໝາຍທີ່ກຳນົດໄວ້. ພ້ອມນີ້ກໍຮຽກຮ້ອງໃຫ້ສືບຕໍ່ຮັກສາມູນເຊື້ອອັນດີງາມດັ່ງກ່າວໃຫ້ຍືນຍົງ, ເອົາໃຈໃສ່ຄຸ້ມຄອງບຸກຄະລາກອນຄູພາຍໃນຄວາມຮັບຜິດຊອບໃຫ້ເປັນລະບົບ, ໂດຍປະສານສົມທົບກັບສາຍຕັ້ງສາຍຂວາງຢ່າງຕໍ່ເນື່ອງ.